ຍັງໂສດຄືເກົ່າ. ຍັງໂສດຄືເກົ່າບໍ່? ນ້ອງໄປໃສ? ຂ້ອຍໄປເຮັດງານ. ເຮັດງານຢູ່ໃສນ້ອງ? ຢູ່ບ້ານອາຊີ. ເຮັດງານຫຍັງ? ງານປູກກາເຟ. ໄລ່ເປັນເດືອນຫຼືວ່າເຂົາໄລ່ເປັນມື້ນ້ອງ? ໄລ່ເປັນເດືອນ. ເປັນເດືອນ. ເປັນເດືອນກໍມີ ເປັນມື້ກໍມີ. ອໍ ວັນໜຶ່ງເທົ່າໃດນ້ອງ? ວັນລະ 100,000 ກີບ. ນ້ອງໄປເຮັດໄດ້ຈັກເດືອນແລ້ວ? 3 ເດືອນ. 3 ເດືອນ ກໍຄືນ້ອງກໍຍັງໂສດຄືເກົ່າເນາະ ຍັງບໍ່ມີຄົນຄຸຍເລີຍ. ຍັງບໍ່ມີ. ແມ່ນຊິເອົາຜູ້ບ່າວຫວຽດທາງນັ້ນບໍ່? ໂອ້ ບ່າວຫວຽດກໍຍັງບໍ່ມີ. ມັກຂ້ອຍເປັນແມ່ຮ້າງຫັ້ນເດ້. ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ເງິນໄດ້ຄຳ ໃຫ້ຢູ່ດີມີແຮງນະ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ສະບາຍດີ. ເອົາ ທຸກຄົນ ມື້ນີ້ເຮົາກະເດີນທາງຄືເກົ່າ ໄປຢ້ຽມມາຢາມນ້ອງ. ອີຫຍັງອີແມ່ເຈົ້າວ່ານະ? ສຳລານ. ສຳລານ. ເອົາແຮ່ ແຮ່ຕຶກປາບໍ່? ໄປເອົາໃຫ້ລາວກ່ອນຊະເຊີ. ໂອ້ ໄອ້ແມ່ເພິ່ນນີ້ເປັນເດີພີ່ນ້ອງເອີຍ ຕຶກແຮ່ເດີ. ເຈົ້າກໍເປັນບໍ່ຊະເຊີ? ບໍ່ເປັນ. ໂອ້ ຄິດວ່າເຈົ້າເປັນ. ສາວກົກນີ້ເປັນໄດ໋ ມື້ນັ້ນປາ ລາວຕຶກແຮ່ໄດ້ປາໃຫຍ່ໆເລີຍ. ມື້ນີ້ແຮງງາມເດີທຸກຄົນ. ເປັນຈັ່ງໃດເນາະ ອ້າຍມາຮອບນີ້ເປັນຈັ່ງໃດເນາະ ຖານະ? ຍັງໂສດຄືເກົ່າ. ຍັງໂສດຄືເກົ່າບໍ່? ໂອ້ ກໍຄືເປັນຫຍັງເຈົ້າ ອ້າຍມາຫາຫຼາຍໆມື້ຫຼາຍໆເທື່ອ ບໍ່ໄດ້ພໍ້ນ້ອງເລີຍ. ນ້ອງໄປໃສ? ຂ້ອຍໄປເຮັດງານ. ເຮັດງານຢູ່ໃສນ້ອງ? ຢູ່ບ້ານອາຊີ. ໂອ້ ໄປເຮັດງານຫຍັງ? ງານປູກກາເຟ. ໂອ້ ເຂົາໄລ່ເປັນເດືອນຫຼືວ່າເຂົາໄລ່ເປັນມື້ນ້ອງ? ໄລ່ເປັນເດືອນ. ເປັນເດືອນ. ເປັນເດືອນກໍມີ ເປັນມື້ກໍມີ. ອໍ ຄັນເຂົາເຈົ້າຈ້າງເປັນມື້ນີ້ ວັນໜຶ່ງເທົ່າໃດນ້ອງ? ວັນລະ 100,000 ກີບ. ອໍ ນ້ອງໄປເຮັດໄດ້ຈັກເດືອນແລ້ວ? 3 ເດືອນ. 3 ເດືອນ. ໂອ້ ດົນເຕີບເລີຍທຸກຄົນເລີຍ. ກໍຄືບອມຕາມາຢ້ຽມມາຢາມ 3 ເດືອນບໍ່ໄດ້ເຫັນນ້ອງທຸກຄົນ. ອັນນີ້ກໍຄືຕອນແລກໆເລີຍ ບອມຕາກໍຄືໄດ້ຖ່າຍນາງເອກໃນໝູ່ບ້ານນີ້ເດີທຸກຄົນ ສາວບ້ານພູໝີພີ່ນ້ອງ. ກໍຄືນ້ອງກໍຍັງໂສດຄືເກົ່າເນາະ ຍັງບໍ່ມີຄົນຄຸຍເລີຍ. ຍັງບໍ່ມີ. ແມ່ນຊິເອົາຜູ້ບ່າວຫວຽດທາງນັ້ນບໍ່? ໂອ້ ບ່າວຫວຽດກໍຍັງບໍ່ມີ. ຜູ້ບ່າວບ້ານອາຊີກໍຫຼາຍໄດ໋. ຫຼາຍກໍ ສະແດງວ່າບໍ່ນ້ອງ ລາວບໍ່ໄດ້ມັກຂ້ອຍເປັນແມ່ຮ້າງຫັ້ນເດ້. ຫຼາຍກໍຫຼາຍຜູ້ບ່າວ. ເຈົ້າວ່າແມ່ຮ້າງ ຂ້ອຍວ່າບໍ່ແມ່ນແມ່ຮ້າງ ເຈົ້າບໍ່ໄດ້ລູກ ບໍ່ແມ່ນແມ່ຮ້າງ. ສ່ຳຜູ້ສາວເນາະ. ກໍຄືຈະເອົາຜົວກໍຢູ່ນຳຜົວກໍບໍ່ດົນເດ້ ປະມານ 3 ເດືອນ ກໍເລີຍ 3 ເດືອນບໍ່? ລືມ ກໍເລີຍບໍ່ຖືກກັນ. ດີໆແທ້ກໍເຈົ້າຢູ່ນຳຜົວເຈົ້າກໍບໍ່ຮອດ 3 ເດືອນເນາະ ຢ່າງຕ່ຳກໍເດືອນປາຍເນາະ. 2 ເດືອນ. 2 ເດືອນເນາະ. ຫຼັງຈາກນັ້ນກໍຄືເຂົາເຈົ້າກະ ຜົວຂອງລາວກໍບໍ່ໄດ້ຢູ່ເລີຍທຸກຄົນ ໄປເລີຍ. ກໍເລີຍນ້ອງກໍຄືເຮັດວຽກເຮັດງານນຳອີ່ແມ່ພອນ ຜົວຂອງເພິ່ນ ຕົກປະມານເດືອນໜຶ່ງຫຼືວ່າປີໜຶ່ງ? ສອງ 2 ປີເນາະ. ໂອ້ ດົນເຕີບທຸກຄົນ ເພິ່ນມາຊ່ອຍວຽກຊ່ອຍງານ ແຕ່ຜົວນີ້ເພິ່ນບໍ່ມີທຸກຄົນເດ້. ກໍຄືສາເຫດເພິ່ນບໍ່ມີຜົວ ກໍຄືຜົວຂອງເພິ່ນຫາເງິນຫາຄຳ ບໍ່ໄດ້ກັບບ້ານທຸກຄົນ. ກໍເລີຍນ້ອງກໍຢູ່ບໍ່ໄດ້ ກໍເລີຍກັບສູ່ເຮືອນອີ່ພໍ່ອີ່ແມ່ຄືເກົ່າເນາະ. ເອົາ ມື້ນີ້ກໍຄືເຮົາກໍມາຢ້ຽມມາຢາມນ້ອງ ໄປກັບທີມງານເຮົາສອງຄົນ. ເປັນຈັ່ງໃດນ້ອງບົວບົງ ມື້ນີ້ມີຫຍັງຂອງຝາກຂອງຕ້ອນໃຫ້ນ້ອງ? ມີຫົວໃຈຜູ້ບ່າວ ຊິເອົາບໍ່? ຂ້ອຍຊິເອົາຫົວໃຈຜູ້ບ່າວໄປຝາກເຈົ້າເດ້. ເຫັນເຈົ້າໂສດຫຼາຍປີແລ້ວ 2 ປີແລ້ວເນາະ. ເອົາບໍ່? ທຸກຄົນກະຊິມອບໃຫ້ນ້ອງ ເພາະວ່າມີຜູ້ໃຫຍ່ໃຈດີເພິ່ນ ແລ້ວກະຊິໃຫ້ບ່າວວົງ ແລ້ວກະມາກັບທີມງານນີ້ແຫຼະທຸກຄົນເອີຍ ກັບບ່າວບຸນຕາ ແລ້ວກະຊິມອບໃຫ້ນ້ອງເນາະ ບຸນຕາເນາະ. ແມ່ນ ເພາະວ່າຊ່ວງນີ້ເຮົາກະຕິດພາລະກິດຫຼາຍ ເຮົາກະຈຳເປັນເນາະ. ໂດຍ ໂດຍ. ຈະເປັນສະພານຈັດໃຫ້ຕາມຄຳຂໍ ກໍຄືນ້ອງສາວເພິ່ນກໍໄປເຮັດງານ ບໍ່ມີເງິນ ຄັນຢູ່ເຮືອນກໍບໍ່ມີເງິນ ກໍເລີຍໄປຮັບງານ ໄປຮັບຈ້າງທຸກຄົນເດ້. ແມ່ນ. ເອົາ ຕົວນີ້ກໍຄືໃຫ້ທີມງານເຮົາກະຊິມາມອບໃຫ້ນ້ອງເລີຍເດີທຸກຄົນ. ເອົາ ໄດ້ຂໍນັ່ງໃກ້ຜູ້ສາວເດີ. ແມ່ນນັ່ງໃກ້ແລ້ວຊິຈີບຫຼືບໍ່ ບ່າວວົງນີ້? ບໍ່ແມ່ນ. ຜູ້ສາວເວົ້າເຈົ້ານີ້ຫຼໍ່ ຫຼໍ່ເດ້ ໄປທາງໃດກໍຫຼໍ່ເດ້. ໂອ້ຍ ຊັ້ນຂ້ອຍຊິໃຫ້ເງິນແຫຼະຊັ້ນ. ຂ້ອຍໄປຫາເຈົ້ານີ້ສອງເທື່ອແລ້ວ ແມ່ນບໍ່? ຂ້ອຍໄປມື້ນັ້ນແຫຼະ ເຫັນແຕ່ຍ່າເຈົ້າ. ເປັນແນວໃດເຈົ້າຄືບໍ່ມາມື້ນັ້ນ ຂ້ອຍນັດ? ຄາວຽກບໍ່? ຄາວຽກ. ຄາວຽກ. ເຈົ້າໄປຮອດໃສ? ຮອດບ້ານຫຍັງ? ບ້ານນາລົງ. ບ້ານນາລົງ ກັບຄືນອີກ? ເອີ. ໂອ້ ຂ້ອຍໄດ້ມາຖ້າຢູ່ພີ້ເປັນຊົ່ວໂມງເນາະ ໃນອູ່ນ້ອງທຸກຄົນ. ມື້ນີ້ກະຊິມອບໃຫ້ນ້ອງທຸກຄົນ ມີຜູ້ໃຫຍ່ໃຈດີຈາກອາເມລິກາ ອ້າຍຮັກເພິ່ນຝາກໃຫ້ສາວເຊີ ເຫັນສາວເຊີບໍ່ມີບັດເຕີມເງິນ ແລ້ວກະເພິ່ນຝາກມາໃຫ້. ຕື່ມຫຼືບໍ່ຕື່ມ? ນີ້ ຍັດ ຍັງ ຕອນນີ້ນະ ຍັງເນາະ. ຕອນນີ້ເພິ່ນຝາກມາໃຫ້ 100,000 ເດີ. 100,000 ເອົາບໍ່? ເອົາ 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 ນັບເບິ່ງເທົ່າໃດຢູ່ນີ້ນະ. ນັບເບິ່ງ ນັບເບິ່ງເທົ່າໃດ ນັບກ່ອນ ໜຶ່ງ ສອງ ນັບເງິນບໍ່ເປັນຕິ ເບິ່ງເຈົ້ານີ້ ເທົ່າໃດ? 50 ເອົາດີໆ 500,000 500,000 ແມ່ນ ເອົາ ຈັ່ງໃດກະຮອດມືນ້ອງເລີຍເດີ FC ທຸກຄົນເອີຍ ຫຼືວ່າຜູ້ໃຫຍ່ໃຈດີທີ່ຝາກເງິນໃຫ້ນ້ອງ ຈັ່ງໃດກະຂໍຂອບໃຈອ້າຍເພິ່ນນີ້. ເລື່ອງຂອບໃຈ ຢ່າຫົວ ຢ່າຫົວ ອ້າຍເພິ່ນຝາກໃຫ້ເຈົ້າດ້ວຍຄວາມຕັ້ງໃຈໃດ໋. ເຈົ້າຊິ ຂອບໃຈເດີ ຜູ້ໃຫຍ່ໃຈດີ ຝັ່ງໄທ ຝັ່ງໄທ ອາເມລິການະ ແມ່ນ ຈາກອາເມລິກາ ຈາກອາເມລິກາ ຂໍໃຫ້ຢູ່ດີມີແຮງ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ເງິນໄດ້ຄຳ ໃຫ້ຢູ່ດີມີແຮງໄດ໋. ໂດຍ ເອົາ ໃຫ້ສຸຂະພາບແຂງແຮງ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ດີມີແຮງ ພໍແລ້ວ ບໍ່ຮູ້ຊິເວົ້າແລ້ວ ສາທຸເດີ. ຈັ່ງໃດກະຂໍຂອບໃຈອ້າຍຫຼາຍໆ. ສິ່ງສຳຄັນຄືບ່າວວົງບໍ່ຢາກເວົ້າຫຼາຍ ສິ່ງສຳຄັນກໍຄືໃຫ້ອ້າຍເພິ່ນຢູ່ດີມີແຮງ ເດີນທາງໄປໃສກະໃຫ້ຮອດຕະຫຼອດປອດໄພນະອ້າຍ. ໃດກະສາທຸນຳ. ມີແຕ່ສ່ຳນີ້ແຫຼະເນາະ ເວົ້າໄດ້ເນາະ ກາຍນັ້ນກໍເວົ້າບໍ່ອອກເລີຍເນາະ. ເວົ້າບໍ່ອອກ ເຮົາເປັນຄົນບາງກອກ ເວົ້າພາສາລາວບໍ່ຄ່ອຍເກັ່ງເນາະ. ແມ່ນ. ອໍ ເປັນຫຍັງ ດົນໆເທື່ອໜຶ່ງເຂົ້າກ້ອງກໍເລີຍອາຍ. ອໍ ອັນນີ້ດີໃຈແຮງບໍ່? ແມ່ນ ບໍ່ຄິດບໍ່ຝັນເລີຍວ່າຊິໄດ້ເງິນສ່ຳນີ້. ແມ່ນ ຄັນນ້ອງ ບໍ່ຄິດບໍ່ຝັນເລີຍ ຄັນນ້ອງໄປເຮັດງານຢູ່ບ່ອນປູກກາເຟກໍໄດ້ 5 ມື້ໄດ້ຈຶ່ງໄດ້ເງິນຮອດປານນີ້ເນາະ. ແມ່ນ. ເອົາ ທຸກຄົນເອີຍ ສະແດງວ່າຢູ່ເຮືອນເຈົ້ານີ້ກໍມີແຕ່ເຈົ້າຫາເງິນຫາຄຳບໍ່ນ້ອງ? ອໍ ມີແຕ່ຂ້ອຍນີ້ແຫຼະ. ນ້ອງຊາຍເຈົ້າເດ? ນ້ອງຊາຍກະ ຍັງນ້ອຍ. ຍັງນ້ອຍ ແລ້ວກະກຳລັງໄປນະ. ອໍ ປະມານທິດໜຶ່ງແຫຼະ ໄປຄືກັນ ໄປຫາຄືກັນເນາະ. ໄປຫາຄືກັນ. ອໍ ແລ້ວລະບໍ່ດຳນານະ? ຍັງ. ເປັນຫຍັງຄືບໍ່ໄດ້ດຳ? ບໍ່ມີຝົນຕົກ ບໍ່ມີຝົນຕົກ ບໍ່ມີນ້ຳເນາະ. ສະແດງວ່າປີນີ້ແຫ້ງແລ້ງເນາະ. ແມ່ນ. ໂອ້ ຂະໜາດເຂົ້າກິນກໍຍັງບໍ່ມີຊ້ຳ ກໍເລີຍ ໂອ້ ຂ້ອຍກໍແຍກທາງແລ້ວກັບນ້ອງຊາຍຫັ້ນນະ ໄປເຮັດງານ. ສະແດງວ່າ ພໍ່ແມ່ລະກະໃຫ້ຢູ່ເຮືອນເຮັດໄຮ່ເຮັດນາ. ໂດຍ ສະແດງວ່າຕອນນີ້ຄັນຖ້ານ້ອງຢູ່ເຮືອນຢູ່ຊານກໍຄືເຂົ້າກິນບໍ່ມີ. ແມ່ນ. ກໍເລີຍແຍກແຕ່ເຮືອນໄປຫາເຮັດງານ. ໄດ້ເງິນແລ້ວຊື້ເຂົ້າໃຫ້ພໍ່ແມ່ກິນ. ແມ່ນ. ໂອ້ ອັນນີ້ເດ້ທຸກຄົນ ທີ່ນ້ອງໄປເຮັດງານ 3 ເດືອນແລ້ວ ກໍຄື ແມ່ນ ຄັນຢູ່ບ້ານກະເຂົ້າກິນກໍບໍ່ມີ ມັນໝົດແຫຼະເນາະ. ແມ່ນ. ຢາກເຮັດນາກໍຄືໄຖນາກໍບໍ່ໄດ້ ມັນແຫ້ງແລ້ງເດ້. ເຮັດໄຮ່ ບໍ່ມີຝົນ ປູກເຂົ້າມັນກໍຕາຍໝົດເນາະ ເຂົ້າໄຮ່. ເອົາ ທຸກຄົນເອີຍ ມື້ນີ້ກໍດີໃຈນຳນ້ອງຫຼາຍ ຜູ້ໃຫຍ່ໃຈດີຈາກປະເທດອາເມລິກາທີ່ມີຄວາມເມດຕາ ແລະກະທີ່ມີເອັນດູນ້ອງ ເຮົາກໍດີໃຈນຳຫຼາຍ ພີ່ນ້ອງໄປສະພານບຸນໃຫ້. ມື້ນີ້ກໍຄືນ້ອງກະຊິບອກໄອ້ພໍ່ໄອ້ແມ່ເດີວ່າ ອັນນີ້ ແມ່ນ ກໍຄືໄດ້ເງິນຊື້ເກືອຊື້ແປ້ງນົວເດີພໍ່ໄອ້ແມ່. ມີຜູ້ໃຫຍ່ໃຈດີຈາກປະເທດ USA ຊ່ວຍເຫຼືອເຮົາແລ້ວ. ປົກກະຕິນ້ອງເຄີຍແຊັດຫາກັບອ້າຍເພິ່ນຢູ່ບໍ່? ແຊັດ ລາວເອົາເຟສຂ້ອຍແລ້ວ ລາວໂທຫາເລີຍ ໂທຫາລະ ລາວເວົ້າພາສາລາວ ຫຼືວ່າພາສາອັງກິດ? ພາສາລາວ ພາສາລາວເນາະ. ໂອ້ ໂອ້ ພາສາອັງກິດກໍບໍ່ຮູ້ເລີຍ. ຄິດວ່າພາສາອັງກິດ ພາສາ ລາວເທິງ ຂະໜາດພາສາລາວ ພາສາລາວເນາະ ລົມພາສາລາວ. ອ້າຍເພິ່ນກໍເປັນພາສາລາວ ໂທຫາເລີຍ ລາວໂທບອກວ່າ ນ້ອງເອີຍ ຂ້ອຍຊິໂອນເຈົ້າເງິນເດີ ເຈົ້າບໍ່ມີເນັດຫັ້ນນະ. ອໍ ໂດຍ ໂດຍ ມີແຕ່ເວົ້ານັ້ນແຫຼະ ກໍແລ້ວ. ໃຈດີແທ້ເນາະ ໃຈດີເນາະ ມີແຕ່ສ່ຳນັ້ນຊື່ໆ. ປ້າ ຢ່າລືມເດີ ເຈົ້າກໍໃຈດີໃຫ້ກັນເດ້. ໃຈດີແທ້ເດ້. ຖາມລາວບໍ່ອ້າຍວ່າເຈົ້າມີເມຍລະບໍ່ອ້າຍ? ຍັງບໍ່ໄດ້ຖາມເລີຍ ຍັງບໍ່ໄດ້ຖາມ ຍັງບໍ່ມີເນັດຫັ້ນນະ ເລີຍກໍ ເນັດເບິດເລີຍ. ແມ່ນ. ເອົາເນາະ ໄຟເຈົ້າມັນດັບແລ້ວນ້ອງເອີຍ ໄຟດັບແລ້ວ. ນ້ອງໄປ ໃຈແຮງເດີທຸກຄົນເດີ. ເອົາ ໄປດັງຕໍ່. ສາເຫດທີ່ເຮົາໄປແຕ່ລະເທື່ອນະ ບໍ່ໄດ້ພໍ້ນ້ອງກໍຄື ສາເຫດທີ່ນ້ອງບໍ່ມີເຂົ້າເນາະ ບັນດາເນາະ. ແມ່ນ ສູ້ຊີວິດ ເລີຍມາແຍກທາງກັບນ້ອງ ແລ້ວກະນ້ອງ ຈັກນ້ອງຊາຍ ຈັກນ້ອງສາວໄດ້ໄປເຮັດງານ. ນ້ອງຊາຍເພິ່ນ ນ້ອງຊາຍບໍ່? ແມ່ນ. ປົກກະຕິນ້ອງກໍຄືເວລາເຮົາມາຢ້ຽມມາຢາມ ນ້ອງໃຈດີເດ້. ແມ່ນ ຍອມຮັບວ່າໃຈດີເດ້ທຸກຄົນ. ຄື ໄປຕອນນັ້ນນ້ອງມີປາ ນ້ອງກໍພາໄປເອົາປາຢູ່ໜອງອີກ. ແມ່ນ. ສາວເສີດນີ້ເປັນອັນດັບແລກເນາະ ຄົນແລກເລີຍທີ່ວ່າເຮົາຖ່າຍໃນໝູ່ບ້ານນີ້ເດີທຸກຄົນເດີ. ທັງໃຈດີທີ່ສຸດເລີຍ ແມ່ນ ຍອມຮັບວ່າໃຈດີ ແລ້ວກະງາມໆ ຈິດໃຈກໍງາມເລີຍທຸກຄົນ. ຄັນຄົນອື່ນນີ້ເຂົາເຈົ້າກໍບໍ່ໄດ້ເຂົ້າແລ້ວເດ້. ແມ່ນ. ຕົກປະມານ 3 ເດືອນ ນ້ອງບໍ່ໄດ້ເຂົ້າກອງ ນ້ອງກໍຍັງເວົ້າຢູ່ວ່າ ຂ້ອຍຍັງເຂີນໆຢູ່ ດົນແລ້ວ ໄປທາງພຸ້ນມີແຕ່ຈັບກາເຟຢ່າງດຽວເນາະ. ແມ່ນ. ປູກກາເຟແລ້ວກໍຕາກແດດຄູ່ມື້ຄູ່ມື້. ໂອ້. ສະແດງວ່າເຂົາເຈົ້າເລີ່ມເຮັດຕອນເຊົ້າປະມານຈັກໂມງເນາະ? ປະມານ 6 ໂມງ 7 ໂມງຫັ້ນແຫຼະ. ເວລາເລີກຕອນແລງເດ້ຈັກໂມງ? 5 ໂມງ. 5 ໂມງແລງ. ໂອ້ ໄປຮອດພຸ້ນກໍຄືໜຶ້ງເຂົ້າເປົ່າໄຟເຮັດກິນເອງເລີຍເນາະ. ໂອ້. ຕື່ນແຕ່ເຊົ້າອັນນະ ປະມານ 3 ໂມງ 4 ໂມງ. 3 ໂມງດຶກໆ ປາ ທຸກຄົນເອີຍ. ຢ້ານບໍ່ທັນເຮັດວຽກຫັ້ນນະ. ຄັນເຮົາບໍ່ທັນກໍຄືເຂົາເຈົ້າບໍ່ເອົາເລີຍບໍ່? ອໍ ບໍ່ເອົາ. ບາງທີຄົນຫຼາຍກໍ ບາງທີກໍບໍ່ມີວຽກກໍຢູ່ເລີຍ. ໂດຍ. ໝູ່ບ້ານຂອງນ້ອງນີ້ເຂົາເຈົ້າໄປຈັກຄົນ ລວມທັງໝົດ? ຫຼາຍຄົນ. ຫຼາຍຄົນ ແຕ່ຢູ່ນຳກັນ ຫຼືວ່າເຂົາເຈົ້າແຍກ? ແຍກ. ແຍກບ່ອນເນາະ ແຍກຂາຍຢູ່ເດີທຸກຄົນເລີຍ. ໄປນຳກັນບໍ່ກັບສາວເຊັກ? ໄປນຳກັນ. ອໍ ສາວເຊັກກໍມາຫຼືວ່າສາວເຊັກນະ? ມາແລ້ວ. ໂອ້ ສາວເຊັກຕອນນັ້ນເວົ້າວ່າຊິເອົາຜົວ ສຸດທ້າຍກໍຍັງບໍ່ໄດ້ຜົວເລີຍເນາະ. ມາດູບ່າວຕານີ້ບໍ່ແມ່ນຂະໜາດເດີທຸກຄົນ. ແຕ່ມາຮອບນີ້ສາວເຊັກກໍຍັງໂສດຄືເກົ່າ. ໂສດຄືເກົ່າ. ຫົວໃຈຍັງວ່າງເພິ່ນວ່າ. ໄປມື້ໃດກໍໂສດໂສດ ຜູ້ໃດໃຈດີກໍມາເອົານ້ອງເດີ ນ້ອງຕອນນີ້ບໍ່ມີເຂົ້າກິນແລ້ວທຸກຄົນເອີຍ. ນ້ອງກໍໃຈດີພ້ອມ ເຮົາມາຢ້ຽມມາຢາມມື້ໃດນ້ອງກໍຕ້ອນຮັບເປັນຢ່າງດີ. ຂະໜາດບ່າວຕາມາມື້ນີ້ ເຫັນບ່າວຕາມາ ນ້ອງກໍຍໍພາເຂົ້າໃຫ້ກິນເລີຍທຸກຄົນ ແຕ່ບ່າວຕາກໍບໍ່ໄດ້ຖ່າຍຕອນນ້ອງຍໍພາເຂົ້າເດີ. ຕອນນີ້ກໍຄືນ້ອງກໍຊິໜຶ້ງເຂົ້າຕໍ່ ເພາະວ່າມີແຂກມາຢ້ຽມມາຢາມ ແບບເຂດຊົນນະບົດ ຊາວລາວຊົນເຜົ່າມົ້ງກອງນີ້ໃຈດີເດ້ ເວລາແຂກມາຢ້ຽມມາຢາມ ເຂົາເຈົ້າຕ້ອງຍໍພາເຂົ້າໃຫ້ກິນເນາະ. ເອົາໄວ້ດີເດີເງິນນ້ອງ ຈັກໜ້ອຍບ່າວວົງເອົາຄືນເດ້. ຈັກໜ້ອຍກ່ອນເອົາໄວ້. ຈັກໜ້ອຍກ່ອນບໍ່? ເອົາໄດ້. ຕອນນີ້ກໍຄືເຮົາມາຢ້ຽມມາຢາມນ້ອງ ຍາມແລງໆ ນ້ອງກໍໜຶ້ງເຂົ້າປະໄວ້. ອັນນີ້ຄືນ້ອງກໍຊິຕຳໝາກຕອງໃຫ້ກິນ ນ້ອງເອົາໝາກຕອງມາແຕ່ບ່ອນນ້ອງໄປເຮັດງານເດີທຸກຄົນ. ເຫັນບໍ່ ມີຫຍັງນ້ອງກໍຕ້ອນຮັບເປັນຢ່າງດີເລີຍເດີພີ່ນ້ອງ. ໃຈດີຂະໜາດເນາະ. ບໍ່ມີຂີງບໍ່? ບໍ່ມີ. ບໍ່ມີຂີງເນາະ ພາສາບ້ານເຈົ້າເອີ້ນວ່າຊາຍ ຜູ້ຊາຍເດ້. ມີຂີງນີ້ໃສ່ແຊບໆ. ຊາວເຊາະນີ້ເຮັດກິນຫຍັງກໍແຊບເດ້. ແມ່ນ. ຝີມືເພິ່ນສຸດຍອດ. ຄືເພິ່ນຕຳ ຕຳຫຍັງເກາະ ຕຳເຂົ້າປຸ້ນເນາະ. ຕຳເຂົ້າປຸ້ນກັບກ້ອຍກຸ້ງກໍແຊບ. ແມ່ນ. ໂອ້ຍ ແຊບຂະໜາດເລີຍທຸກຄົນເອີຍ. ຍອມຮັບວ່າແຊບ. ຈັກສາວຫຍັງແກະ ສາວຫຍັງຕຳໃຫ້ເຮົາເຂົ້າປຸ້ນນະ ສາວໝຶກບໍ່? ບໍ່ໃຊ່. ເດ້ ເຮົາຊື້ມາແຕ່ເຊໂປນ ສາວໝຶກ ຖອກຖິ້ມ ຖອກຖິ້ມກໍບໍ່ອອກ. ໄອ້ແມ່ກໍຍັງຖາມ ຜູ້ໃດເຮັດກິນນີ້? ຊື້ພຸ້ນ ມາແຕ່ເຊໂປນພຸ້ນ ລົງ 2 ໂລເນາະ ໃຫ້ສາວໝຶກຕຳ. ສຸດທ້າຍຮອດອັນນັ້ນ ໂອ້ຍ ລົດຊາດບໍ່ເປັນຕາໄປເລີຍ. ຂ້ອຍບໍ່ກິນເລີຍຂ້ອຍ. ສາວເສີນີ້ຍອມຮັບວ່າແຊບເດ້. ເກັ່ງໆ. ສາວໆແຕ່ລະຄົນນີ້ເຮົາໄປ ມີແຕ່ສາວເສີນີ້ເຮັດກິນເກັ່ງເດ້. ໃສ່ມະເຂືອໄປພ້ອມເນາະ. ຕາແລ້ວເຕະລະ ທຸກຄົນ. ຕາແລ້ວເຕະ. ໄປ ແຕ່ວ່ານ້ອງຕຳເນາະ ບໍ່ໄດ້ປອກນ້ອງເດ້ນະ. ຕຳໝາກຕອງຈະໃສ່ກັບຫຍັງນີ້? ໃສ່ມະເຂືອບໍ່? ມະເຂືອ. ໂອ້ ແຊບເນາະ. ຈົກໝາກຕອງໄວ້ລະ. ຕົ້ມໂຕເລີຍ. ຕົ້ມໂຕເລີຍ. ໃສ່ໝົດເລີຍ. ໃສ່ຫຼາຍແຊບຫຼາຍ ທຸກຄົນເອີຍ. ໂອ້ຍ ບ່າວວົງກິນປາແດກບໍ່ໄດ້. ຂ້ອຍກິນປາແດກບໍ່ໄດ້ ສ່ວນມົນຕານກິນປາແດກໄດ້. ບໍ່ມີປາແດກກໍດີແລ້ວ ຄັນເຈົ້າມີປາແດກນີ້ ລາວບໍ່ກິນນຳອີກ ລາວເມືອເລີຍເດ້. ແມ່ນບໍ່? ຂ້ອຍຫຍັງກໍກິນໄດ້ ຂ້ອຍ ກິນໄດ້ ຍອມຮັບ ແຕ່ຂ້ອຍນີ້ແຫຼະກິນບໍ່ໄດ້. ບໍ່ວ່າຈະເປັນຜູ້ສາວແມ່ຮ້າງ ລູກສີ່ລູກຫ້າ ເອົາໄດ້ເບິດ. ເອົາໄດ້ເບິດ. ຂ້ອຍສະບາຍ. ສາວເສີວ່າຂ້ອຍມາແຕ່ບ້ານນາສິງ 1 ນາທີ. ແມ່ນບໍ່ສາວເສີ? ຈັກນາທີຊິຂັບມາລົດ? 1 ຊົ່ວໂມງ. 1 ຊົ່ວໂມງ ຊົ່ວໂມງໜຶ່ງ. ລາວວ່າກີ້ນີ້ ຂ້ອຍຕົກໃຈ ຂ້ອຍມາແຕ່ບ້ານນາສິງກີ້ນີ້ 1 ນາທີ 2 ນາທີ ໂອ້ ຕົກໃຈເລີຍ. ໄວຂະໜາດເລີຍເນາະ. ໄວຂະໜາດປານນັ້ນບໍ່? ເວລາເຈົ້າໄປຄືເຈົ້າຂັບລົດຈັກເອງບໍ່? ເວລາມາກໍຄືຂັບເອງເລີຍ. ເກັ່ງເນາະ. ໂອ້ ເຈົ້າບໍ່ໄດ້ ຄັນມີແຟນກໍແຟນມາຮັບມາສົ່ງແລ້ວ. ບໍ່ມີແຟນເນາະນີ້ເນາະ. ເຈົ້າຊັ້ນລະ ຈະມີບໍ່ແຟນນະ? ບໍ່ສາວເສີ ບໍ່ມີ. ຢາກມີບໍ່ແຟນ? ຢາກເອົາບໍ່? ຢາກມີແຫຼະແຟນ. ໂສດມາດົນແລ້ວເນາະ. 2 ປີ. 2 ປີແລ້ວ. ເກືອບຊິຮອດອັນນ່າ 3 ປີ. ສາວເສີນີ້ຊິເປັນສາວເຖົ້າຂ້າງບ້ານແລ້ວ. ຈັກປີແລ້ວເສີ? 19 ບໍ່? ຮອດ 20 ແລ້ວພຸ້ນເຈົ້າເນາະ. 19 ປີເນາະ. 20 ແລ້ວ. ແມ່ນບໍ່ສາວ? ອັນມາປີກາຍນີ້ 2025 18 ປີ ເຈົ້າເວົ້າ 19 ປີ 2026 ປີ. ຍັງບໍ່ເຖົ້າດອກ ບ່າວຕາ 33 ປີແລ້ວເດ້. ເຫັນບໍ່? ຜູ້ຊາຍກັບຜູ້ຍິງມັນແຕກຕ່າງກັນເດ້. ນີ້ນັ້ນບໍ່? ແມ່ນ. ປ້າ ເຈົ້າຮູ້ມາແຕ່ໃສ? ແຕກຕ່າງກັນບ່ອນໃດເອົ້າ? ບ່ອນໃດແຕກຕ່າງກັນ? ບ່າວສອຍມີລູກຫວາ? ໂອ້ ສະແດງວ່າເຈົ້າຕອນນີ້ມີລູກແລ້ວ? ຍັງ. ແນ່ ເປັນແມ່ຮ້າງມາກະ 2 ປີເນາະ ສາວແສນເນາະ. ຂ້ອຍເສຍທຸກສິ່ງທຸກຢ່າງເດ້ ຜູ້ຍິງນະ. ເສຍຫຍັງອີກ? ເສຍທຸກສິ່ງທຸກຢ່າງ. ເສຍເລືອດ. ເສຍເລືອດ. ຫຼາຍຢ່າງ ເຮັດວຽກໜັກເນາະ. ເຮັດວຽກໜັກ. ເຮັດວຽກໜັກພ້ອມ. ເຮັດງານກໍໜັກ ຢູ່ເຮືອນກໍໜັກ ໜຶ້ງເຂົ້າເປົ່າໄຟ ຕຳເຂົ້າ ຫາຢູ່ຫາກິນ ຫາໜໍ່ໄມ້ ລ້ຽງງົວອີກ ໂອ້ຍ. ຂອງບ້ານສາວເສີນີ້ຫຼາຍລີ້ງົວເນາະ ສາວເສີເນາະ. ວ່າສາວເສີ ພາສາບາງກອກເອີ້ນວ່າຈັ່ງໃດ ໝາກຕອງນີ້? ໝາກກອງ. ໝາກກອງ ແມ່ນບໍ່? ໝາກຕອງຄືກັນເນາະ. ແມ່ນ. ເຮົາກໍຄືເວົ້າພາສາລາວເນາະ ພາສາບາງກອກນີ້ເຮົາບໍ່ເປັນເນາະ. ເອົາ ອັນນີ້ບັນຍາກາດນ້ອງ ຍາມແລງໆ ນ້ອງກໍຊິຕຳໝາກຕອງໃຫ້ກິນ ປະມານບ່າຍ 3 ໂມງແລ້ວເດີທຸກຄົນ. ນ້ອງໜຶ້ງເຂົ້າປະໄວ້ ກໍຄືນ້ອງກໍຊິຕຳໝາກຕອງອີກ. ສະແດງວ່າມື້ອື່ນເຈົ້າກໍຊິກັບໄປພຸ້ນຕໍ່ບໍ່ນ້ອງ? ໄປເຮັດງານຕໍ່ບໍ່? ແມ່ນ. ໂອ້ ສະແດງມື້ນີ້ກໍຄືນ້ອງກໍຂໍເວລານຳເຈົ້ານາຍກ່ອນທຸກຄົນເອີຍ ເພາະວ່າທີມງານເຮົາກະມາຢ້ຽມມາຢາມ ເພິ່ນກໍເລີຍກັບມາແຕ່ພຸ້ນ. ຈະມາແຕ່ຕອນເຊົ້າໆນີ້ບໍ່? ຈະມາບໍ່? ແມ່ນ. ອໍ ພໍດີມາຮອດບ້ານກໍ 2 ໂມງເນາະ ດົນເຕີບເດ້ ເສັ້ນທາງມັນກໍຍາກ. ສາວເສີນີ້ຄົນສູ້ຊີວິດເດ້ທຸກຄົນ ຫາເງິນຫາຄຳລ້ຽງພໍ່ແມ່. ຫຼັງຈາກນ້ອງເອົາຜົວກໍຄືຢູ່ກັບຜົວປະມານ 1 ເດືອນ ນ້ອງກໍຍັງບໍ່ມາເດ້ເຮືອນພໍ່ແມ່ເດ້. ຂະໜາດຜົວເພິ່ນບໍ່ໄດ້ຢູ່ບ້ານ ເພິ່ນກໍຍັງຊ່ອຍທັງອີ່ພໍ່ອີ່ແມ່ຂອງຜົວເພິ່ນ ເກືອບຕົກປະມານ 2 ປີເຕັມທຸກຄົນ. ນ້ອງກໍເລີຍຂໍລາ ຂໍເມືອບ້ານອີ່ພໍ່ອີ່ແມ່. ຂະໜາດສ່ຳນີ້ພີ່ນ້ອງ ຜູ້ຍິງຢູ່ໄດ້ທຸກຄົນ ສະແດງວ່າຄົນສູ້ຊີວິດອີ່ຫຼີ ເປັນຄົນຂະຫຍັນອີ່ຫຼີແຫຼະທຸກຄົນ. ຄັນຄົນອື່ນນີ້ແບບຜົວບໍ່ໄດ້ຢູ່ນີ້ ເຮົາກໍຢາກກັບໄວຂະໜາດເລີຍ ແຕ່ນ້ອງກໍຄືຢູ່ໄດ້ ຊ່ອຍວຽກເຂົາກ່ອນທຸກຄົນ. ລະວັງໄດ້ຖືກມືເດ້ ສຽງດັງປອກໆໆໆ ຄັກເນາະ. ຜູ້ໃດຢາກມາກິນແບບຕຳແບບບ້ານໆ ກໍມາໄດ້ເດີທຸກຄົນເດີ. ຕຳໝາກຕອງ ແລ້ວກໍໃສ່ກັບມະເຂືອ. ບໍ່ ສາວເສີ ຢູ່ໃສສາກເຈົ້າຕອນນັ້ນ ທັງໃຫຍ່ທັງຍາວ? ດຽວນີ້ຄືມັນມີນ້ອຍໆອີກນະ. ເຮັດໃໝ່ບໍ່ນີ້ບໍ່? ແມ່ນ. ເອີ ຕອນນັ້ນປະແລ້ວ. ແມ່ນ. ໂອ້ ອັນນັ້ນມັນໜັກເນາະ ໃຫຍ່ໂພດ. ນີ້ ສົ້ມມະເຂືອໃສ່ໝາກຕອງ ຜູ້ໃດເຄີຍກິນກໍຄອມເມັນມາໄດ້ເດີທຸກຄົນ. ບ້ານເຮົາເຄີຍກິນມັນກໍແຊບ. ເອົາ ຊິມເບິ່ງ ຊິມເບິ່ງ ຊິມເບິ່ງ. ໃສ່ແລ້ວບໍ່ ແປ້ງນົວ? ໃສ່ແລ້ວ. ມາ ລອງເບິ່ງທຸກຄົນ ເອົາຫຼາຍໆໂລດ ພໍໄດ້ອີ່ມເລີຍ. ພໍດີແລ້ວ ພໍດີແລ້ວ ແຊບເດ້ບອຍ. ດຽວໂດນລະບາຍມັນດັງຢູ່ປາກ. ຮຽບຮ້ອຍ ແຊບຢູ່ເລີ. ແຊບ ຣິງບອຍ ຣິງບອຍ ມາບໍ່ໄດ້ເຈາະນະ ໄປເຈາະບອຍ ຈຸເຈາະໜຶ່ງ ໄປເດີ ເດີ. ເຈາະດະດະເບຍນະ ອອນກັດດະດະ. ໜ້າຕາເປັນດີເລີຍເນາະ. ຜູ້ໃດບໍ່ເຄີຍກິນເຈັບທ້ອງເດ້ ແຕ່ເຮົາເຄີຍກິນແລ້ວທຸກຄົນ. ປາ ວິຖີຊີວິດນ້ອງທຸກສິ່ງທຸກຢ່າງເລີຍທຸກຄົນ. ຂະໜາດນ້ອງຕຳສົ້ມໃຫ້ກິນ. ຕອນນີ້ນ້ອງ ເຈົ້າຊິເຢັນເຂົ້າບໍ່? ອຸ່ນເຂົ້າ ອຸ່ນເຂົ້າເນາະ. ຮ້ອນແທ້ຮ້ອນວ່າເລີຍ ເຮືອນຂອງນ້ອງທຸກຄົນ. ຄັນເຈົ້າບໍ່ໄດ້ໄປເຮັດງານຕອນເຊົ້າຄືເຈົ້າບໍ່ ໜຶ້ງເຂົ້າເປົ່າໄຟ? ອີ່ແມ່. ອີ່ແມ່ເນາະ. ແມ່ນ. ຢູ່ນຳກັນຈັກຄົນເຮືອນເຈົ້າ? ແປດ. ແປດຄົນ. ຜູ້ຍິງມີແຕ່ເຈົ້າຜູ້ດຽວ? ລູກສາວນະ. ໂອ້ ເປັນເອື້ອຍກົກ. ເປັນລູກສາວກົກພ້ອມ. ແມ່ນ. ສ່ວນນ້ອງເຈົ້າມີແຕ່ຜູ້ຊາຍ. ຂະດອງແພງແລ້ວເນາະ ເອື້ອຍກົກເດ້. ບໍ່ຮູ້ແລ້ວ ແພງບໍ່ແພງນະ. ເທົ່າໃດ ຄັນບໍ່ແພງນະ ເທົ່າໃດ ຄັນບໍ່ແພງ? 10 ລ້ານ ແລ້ວກໍ 20 ລ້ານ. ຄັນແພງສຸດເດ້ບັດນີ້? ແພງສຸດ 30. 30. ກັບເພິ່ນວ່າຄ່າດອງບໍ່ແພງແຫຼະ ເພິ່ນວ່າ 10 ລ້ານ 20 ລ້ານ ຄັນແພງສຸດກໍ 30 ເອົ້າ 30 ລ້ານ ປະມານ 50,000 ບາດ 47,000 ນັ້ນລະທຸກຄົນ. ໃກ້ຊິສຸກແລ້ວບໍ່ເຂົ້າເຈົ້ານະ? ອັນນີ້ຫ້ອງນອນໃຜຢູ່ນີ້ນະ? ອີແມ່? ອີແມ່. ເຈົ້າບໍ່ໄດ້ນອນແລ້ວບໍ່ ຢູ່ຮ້ານເກົ່າເຈົ້ານະ ບໍ່ໄດ້ນອນເລີຍ? ບໍ່ໄດ້ນອນ ຂ້ອຍໄປເຮັດງານນັ້ນເດ້. ຄັນເຈົ້າມາບ້ານເຈົ້າຕ້ອງນອນພີ້ເນາະ. ນອນພີ້ລະ ຂາຍເບຍ. ຖ້າມີທຶນຊື້ເຫຼົ້າຊື້ເບຍຂາຍ. ແມ່ນ. ຄັນບໍ່ຂາຍບໍ່ມີສະບູແລ້ວ. ຄັນຂາຍໝົດກໍຄືໄດ້ກຳໄລກໍຊື້ສະບູເນາະ. ແມ່ນ. ເອົາ ທຸກຄົນເອີ້ນ FC ແດ່ເດີເນາະ. ມາເດີ FC ກິນສົ້ມນຳກັນເດີ. ສົ້ມ ສົ້ມໝາກຕອງ. ສົ້ມໝາກຕອງ. ວ່າຊິສົ້ມໝາກອຶກອີກບໍ່? ໝາກອຶກນ້ອຍ. ຢາກກິນໝາກອຶກກໍກິນເດີ ເພິ່ນວ່າ. ໝາກອຶກມີແຕ່ສອງໜ່ວຍເດ້. ແຊບ ແຊບ ແຊບ. ເອົາມາເລີຍເດີເນາະ. ແຊບຄືເຈົ້າຂອງເລີຍເນາະ. ນັ້ນສອນໃຫ້ປະບັດດີນະ. ແຕ່ຫຼັງຄາເຮືອນບ່າວຕາໄປຢ້ຽມໄປຢາມສາວລາວ ເຮືອນສາວໂທຕ່າງ ເຮືອນສາວໂທລາວ ລາວໜຶ້ງເຂົ້ານີ້ບໍ່ມີຫົວບໍ່ມີມວຍ ໜຶ້ງໃນໝໍ້ເລີຍກໍສຸກ ເຮືອນລາວນະ ລາວໃສ່ແຕ່ມຸງຢ່າງດຽວເດ້. ເນາະ. ໃນນັ້ນເດ້. ຄືໄປຫາໝໍ້ນັ້ນ. ແບບສູດເຂົາຢູ່ປ່າຢູ່ດົງເນາະ. ປ້າ ແມ່ນຫຍັງອັນນີ້ນະ? ໄມ້ຫຍັງອັນນີ້? ຮະ? ໄມ້ໂນ່ງໆບໍ່? ໄມ້ໂນ່ງ ໆ. ຈັກອີ່ສັງເນາະ. ໝາກອີ່ຫຍັງເຂົາເອີ້ນ? ໝາກບວບ. ສົ້ມໝາກບວບບໍ່? ເຂົ້າເຊື້ອແລ້ວບໍ່? ເຂົ້ານາຕົວເອງນີ້ເຊື່ອ? ເຂົ້ານາ ເຂົ້ານາຕົວເອງບໍ່? ໄດ້ເຂົ້າຈັກສອບປີນີ້? 50. 50. ເຂົ້າໄຮ່ເດ້? 50 ກະສອບເນາະ. ເຂົ້າໄຮ່ 20. ໂອ້ ເຂົ້າໄຮ່ຢູ່ແຄມທາງຫັ້ນເດ້. ອໍ ໄດ້ຫຼາຍຢູ່ທຸກຄົນ. ຕອນນັ້ນຕອນນ້ອງເສຍຫຍ້າຄືບໍ່ຫຼາຍເດີພີ່ນ້ອງ ເຂົ້າກໍຂີ້ຫຼາຍເລີຍເນາະ. ຕອນເຮົາໄປເສຍຫຍ້າຊ່ອຍນ້ອງ ບ່າວຕາເສຍໝົດເລີຍ ຍັງໂບງນ້ອງຕັດເບິດ. ປ້າ ອັນນີ້ວິຖີຊີວິດສາວເສີບຄົນສວຍ ດຳລົງຊີວິດເດ້ທຸກຄົນ. ໂອ້ ເຜັດຂະໜາດເລີຍເນາະ ເຜັດສາວເສີບນີ້ຂອງແທ້ເນາະ ກິນອັນດຽວເຜັດເນາະ. ອັນຊິເອົາຜົວກໍຕ້ອງຂະຫຍັນແບບນີ້ແຫຼະເນາະ ເອົາຜົວເນາະ. ແມ່ນ ບໍ່ໄດ້ພັກເລີຍ ແລ່ນໄປແລ່ນມາ. ວຽກນີ້ເຮົາເບິ່ງຄືບໍ່ຫຼາຍ ແຕ່ມັນຫຼາຍແນວເລີຍທຸກຄົນເລີຍ. ຕອກເຕັກແຕ່ລະມື້. ອັນນີ້ຄືນ້ຳກິນເດີ ເຫັນບໍ່ ສີນ້ຳກໍຈະເປັນສີຂາວໆຫຼາຍເລີຍທຸກຄົນ ບໍ່ໄດ້ໃສ່ເດີ. ເປັນຄືສີນ້ຳໝວກ. ໝູ່ບ້ານເຈົ້າຊ່ວງນີ້ກະ ເວລາໄປຕັກນ້ຳ ໄປຕັກຢູ່ໃສ? ໄປຕັກນະ ບ້ານປາຊຽດພຸ້ນ. ໂອ້ ປະມານ 7 ກິໂລເດີທຸກຄົນເດີ. ຍັງຮອດບ້ານນະ. ວັນເຮົາໄປຕັກໝົດແລ້ວບໍ່ທາງນັ້ນນະ? ໝົດແລ້ວບໍ່? ແຫ້ງເລີຍເນາະ ເປັນບົກໝົດເລີຍທຸກຄົນ. ບໍ່ມີນ້ຳກິນແລ້ວ. ລຳບາກເລີຍທຸກຄົນ ຝົນບໍ່ໄດ້ຕົກ ໝູ່ບ້ານນີ້ນ້ຳບໍ່ໄດ້ກິນ. ມື້ໜຶ່ງມີຈັກໂລຢູ່ເຮືອນນ້ອງກິນເຂົ້າ? ສອງ 2 ໂລ. ໂອ້ ຕອນເຊົ້າໂລໜຶ່ງ ຕອນແລງໂລໜຶ່ງ. ໂອ້ ຄັນ 20 ໂລຄື 10 ມື້ທຸກຄົນ 40 ໂລກໍຄືເດືອນໜຶ່ງກໍຕົກປະມານຊອບປາຍແລ້ວເນາະ 60 ໂລເດືອນໜຶ່ງທຸກຄົນເອີຍ. ສ່ວນຫຼາຍບ້ານເຮົານີ້ມັກກິນເຂົ້າໜຽວ ເຂົ້າຈ້າວບໍ່ປານໃດເດີທຸກຄົນ. ໃຫ້ມັນເຢັນກ່ອນບໍ່? ຈັບເລີຍ ມືຂອງນ້ອງມັນເຄີຍຈັບຮ້ອນແລ້ວ. ບໍ່ຢ້ານເລີຍເນາະ. ບໍ່ໄດ້ຢ້ານເລີຍ. ຂະໜາດໝໍຍັງຈັບມືເປົ່າເລີຍ. ວົນໄປວົນມາ ວິຖີຊີວິດສາວເສີເມື່ອຍຫຼາຍເລີຍທຸກຄົນເດ້. ເມື່ອຍຫຼາຍ ເຫັນແລ້ວກໍໜ້າສົງສານເນາະ. ອາກາດກໍຮ້ອນໆ ພັດລົມກໍເພໆ ພັດລົມບໍ່ມີຫົວແລ້ວເພິ່ນວ່າ.